ທ່ານເຫັນນັ້ນແມ່ນສ່ວນໜຶ່ງຂອງການຮຽນສຽງ ແລະ ຂຽນຕົວອັກສອນ ຫຼື ຄຳສັບໃນພາສາລາວ. ປຶ້ມຄູ່ມືຄູ ວິຊາພາສາລາວ ປ.1 ສະບັບປັບປຸງໃໝ່ ໄດ້ແນະນຳວິທີການສອນແບບໃໝ່ ແລະ ມີສ່ວນຮ່ວມເພື່ອຊ່ວຍໃນການຮຽນສຽງ ແລະ ຂຽນຕົວອັກສອນ ຫຼື ຄຳສັບໃນພາສາລາວ, ເຊິ່ງແບ່ງອອກເປັນເຈັດຂັ້ນຕອນ. ວິດີໂອນີ້ຈະນຳສະເໜີເຈັດຂັ້ນຕອນຂອງການຮຽນສຽງ ແລະ ຂຽນຕົວອັກສອນ ຫຼື ຄຳສັບໃນພາສາລາວ. ຫຼັງຈາກທ່ານເບິ່ງວິດີໂອນີ້ຈົບແລ້ວ, ທ່ານຈະສາມາດນຳເອົາຂັ້ນຕອນດັ່ງກ່າວໄປປະຍຸກໃຊ້ເຂົ້າໃນການຮຽນການສອນ ເພື່ອຈັດກິດຈະກຳສົ່ງເສີມການຮຽນຮ່ວມ ແລະ ການມີສ່ວນຮ່ວມຂອງນັກຮຽນທຸກຄົນ. ຈຸດປະສົງຂອງຂັ້ນຕອນນີ້ແມ່ນຊ່ວຍໃຫ້ນັກຮຽນໄດ້ຍິນ ແລະ ເວົ້າສຽງໃດໜຶ່ງໃນພາສາລາວ. ຈາກນັ້ນເຂົາເຈົ້າຈະສາມາດອ່ານ ແລະ ຂຽນໄດ້. ຄູອ່ານປະໂຫຍກດັງໆ ແລະ ຊ້າ. ນັກຮຽນຟັງຢ່າງຕັ້ງໃຈ ແລະ ອ່ານອອກສຽງລືມຄືນວະລີ ຫຼື ປະໂຫຍກທີ່ໄດ້ຟັງ. ເວົ້າຄືນສອງຫາສາມເທື່ອ ເພື່ອໃຫ້ນັກຮຽນຈະຮູ້ສຶກໝັ້ນໃຈ. ພວກຫຼານ, ໃຫ້ພວກຫຼານຟັງ ແລະ ເວົ້າຕາມຄູເດີ້. ຝາແຝດ ເຊີນເຂົ້າມາ. ເອົາ ພວກຫຼານເວົ້າພ້ອມກັນ. ຝາແຝດ ເຊີນເຂົ້າມາ. ພວກຫຼານເວົ້າອີກເທື່ອໜຶ່ງ. ຝາແຝດ ເຊີນເຂົ້າມາ. ຝາແຝດ ເຊີນເຂົ້າມາ. ເອົາ ຫຼານເວົ້າເບິ່ງ. ຝາແຝດ ເຊີນເຂົ້າມາ. ຫຼານຟັງອີກເທື່ອໜຶ່ງເດີ້. ຝາແຝດ ເຊີນເຂົ້າມາ. ເອົາ ເວົ້າ ຫຼານເວົ້າເບິ່ງ. ຝາແຝດ ເຊີນເຂົ້າມາ. ເວົ້າອີກເທື່ອໜຶ່ງ. ຝາແຝດ ເຊີນເຂົ້າມາ. ໂອ້ ພວກຫຼານເກັ່ງຫຼາຍ ເກັ່ງຫຼາຍ. ເອົາ ມີຜູ້ໃດບໍ່ຢາກລຸກຂຶ້ນເວົ້າໃຫ້ໝູ່ຟັງ? ໃຜ? ເອົາ ເອົາ. ທ່ານສັງເກດເຫັນບໍ່ວ່າ ນັກຮຽນບາງຄົນບໍ່ອອກສຽງຄຳສັບ ແລະ ອອກສຽງບໍ່ທັນຖືກ? ແມ່ນແລ້ວ ແລະ ຄູຊຸກຍູ້ໃຫ້ນັກຮຽນເວົ້າ ຈົນກວ່າເຂົາເຈົ້າມີຄວາມໝັ້ນໃຈ. ຈຸດປະສົງຂອງຂັ້ນຕອນນີ້ ເພື່ອຊ່ວຍນັກຮຽນຈື່ຈຳ ແລະ ເຂົ້າໃຈຄຳສັບໃດໜຶ່ງຢູ່ໃນປະໂຫຍກ. ບອກນັກຮຽນວ່າໃຫ້ເຂົາເຈົ້າແຍກຄຳສັບໃນປະໂຫຍກ, ເຊິ່ງເຮັດໄດ້ຫຼາຍວິທີ. ຄູສາມາດເລືອກນຳໃຊ້ໄດ້ຕາມຄວາມຕ້ອງການຄື ວິທີທີໜຶ່ງ. ຝາແຝດ ເຊີນເຂົ້າມາ. ວິທີທີສອງ. ຝາແຝດ ເຊີນເຂົ້າມາ. ວິທີທີສາມ. ຝາແຝດ ເຊີນເຂົ້າມາ. ວິທີທີສີ່. ຝາແຝດ ເຊີນເຂົ້າມາ. ວິທີທີຫ້າ. ຝາແຝດ ເຊີນເຂົ້າມາ. ສິ່ງທ້າທາຍແມ່ນນັກຮຽນອາດຈະເວົ້າພະຍາງ ແຕ່ບໍ່ແມ່ນຄຳສັບ. ແມ່ນແລ້ວ, ນີ້ແມ່ນການຝຶກຫັດທີ່ເປັນປະໂຫຍດ, ເພາະວ່າພາສາລາວແມ່ນບໍ່ມີຍະຫວ່າງສຳລັບແຕ່ລະຄຳສັບ. ໃນຂັ້ນຕອນນີ້ ຊ່ວຍໃຫ້ນັກຮຽນໄດ້ຍິນ ແລະ ເວົ້າລືມຄືນແຕ່ລະສຽງໃນຄຳສັບ. ເລືອກໜຶ່ງຄຳສັບໃນປະໂຫຍກ. ຄູບອກນັກຮຽນຈິນຕະນາການວ່າ ຄຳສັບສາມາດຢືດອອກໄດ້. ບອກເຂົາເຈົ້າເອົາຄຳສັບໃສ່ໃນອົງມື ແລ້ວລີນມັນ ເພື່ອຢືດອອກໃຫ້ໄດ້ຍິນສຽງທັງໝົດຂອງຄຳສັບ. ໃນຂະນະທີ່ຄູສາທິດຢືດຄຳສັບ, ເວົ້າຄຳສັບຊ້າໆ ແລະ ຈະແຈ້ງ ແລະ ບອກນັກຮຽນໃຫ້ເບິ່ງປາກຂອງທ່ານ. ພວກຫຼານ, ແມ່ຄູຈະຈັບເອົາຄຳສັບຄຳວ່າຝາແຝດມາໃສ່ອົງມືໃນຄູເນາະ ແລ້ວແມ່ຄູຈະລິ້ງຄຳສັບໃຫ້ອ່ອນໆ. ຫຼັງຈາກນັ້ນແມ່ຄູຈະຢືດຄຳສັບອອກ. ຝາແຝດ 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 ມາໃສ່ອົງມື ແລ້ວພວກຫຼານລິ້ງຄຳສັບໃຫ້ອ່ອນ. ອ່ອນແລ້ວໃຫ້ພວກຫຼານຢືດອອກ. ຝາແຝດ ຝາແຝດ. ເອົາ ຫຼານລອງເວົ້າດູ. ຝາແຝດ. ຫຼານສັງເກດເບິ່ງປາກຄູເດີ້. ຝາແຝດ. ຝາແຝດ. ເກັ່ງຫຼາຍ. ເອົາ ພວກຫຼານ ພວກຫຼານມາສັງເກດເບິ່ງປາກຄູເດີ້. ຝາແຝດ ຝາແຝດ. ເອົາ ພວກຫຼານ ພວກຫຼານເຮັດພ້ອມກັນກັບແມ່ຄູເລີຍ. ທ່ານໄດ້ສັງເກດເຫັນບໍ່ວ່າ ເມື່ອນັກຮຽນພົບຄວາມຫຍຸ້ງຍາກກັບການອອກສຽງບາງສຽງ, ຄູຊ່ວຍອອກສຽງຄຳສັບໃຫ້ຊ້າລົງ, ພ້ອມດ້ວຍເນັ້ນໃຫ້ເຫັນປາກ. ແມ່ນແລ້ວ, ຄູຍັງຊ່ວຍໃຫ້ນັກຮຽນໄດ້ມີການຝຶກຊ້ອມຫຼາຍໆເທື່ອ. ຂັ້ນຕອນນີ້ຊ່ວຍໃຫ້ນັກຮຽນແຍກສຽງແຕ່ລະພະຍາງໃນຄຳສັບ. ໃຫ້ນັກຮຽນຍົກຄຳສັບຂຶ້ນເທິງຫົວຂອງເຂົາເຈົ້າ ແລະ ວາງລົງພື້ນ. ຄູນຳພານັກຮຽນຈັບເອົາພະຍາງ, ເລີ່ມຕົ້ນດ້ວຍພະຍາງທີໜຶ່ງ ແລະ ອອກສຽງ, ຕໍ່ດ້ວຍພະຍາງທີສອງ, ຫຼັງຈາກນັ້ນອອກສຽງໃຫ້ຈະແຈ້ງ ແລະ ຕໍ່ໆໄປ. ຈາກນັ້ນຖາມນັກຮຽນວ່າ ຄຳສັບນີ້ມີຈັກພະຍາງ? ເອົາ ພວກຫຼານ, ຄູຈະຈັບເອົາຄຳສັບຄຳວ່າຝາແຝດມາໄວ້ເທິງຫົວຄູເດີ້. ຫຼັງຈາກນັ້ນວາງລົງພື້ນ ໃຫ້ແຕກອອກຈາກກັນເປັນພະຍາງ. ໃຊ້ມືຂວາຈັບເອົາພະຍາງຝາ, ໃຊ້ມືຊ້າຍຈັບເອົາພະຍາງແຝດ. ມືຂວາ ຂວາ, ມືຊ້າຍ ແຝດ. ແມ່ຄູຈະເອົາສອງພະຍາງນີ້ມາຮວມເຂົ້າກັນ ເປັນຄຳວ່າ ຝາແຝດ. ເອົາ ພວກຫຼານ, ຝາແຝດມີຈັກພະຍາງ? ສອງ. ເກັ່ງຫຼາຍ. ເອົາ ພວກຫຼານມາເຮັດຕາມຄູເດີ້. ເອົາຄຳສັບມາວາງໄວ້ໃສ? ເອົາວາງໃສ? ສິ່ງທ້າທາຍແມ່ນນັກຮຽນຈັບເອົາຄຳສັບ ຫຼື ຕົວອັກສອນບໍ່ແມ່ນພະຍາງ. ແມ່ນແລ້ວ, ນີ້ເປັນເຫດຜົນທີ່ການສາທິດຂອງຄູແມ່ນມີຄວາມສຳຄັນ. ໃນຂັ້ນຕອນນີ້, ນັກຮຽນຈະຝຶກຊ້ອມວິທີການປະສົມພະຍັນຊະນະ, ສະຫຼະ ແລະ ວັນນະຍຸດ ເພື່ອປະກອບພະຍາງເປັນຄຳສັບ. ເວົ້າຄຳສັບ ແລະ ຖາມອີກວ່າ ມີພະຍາງໃດແດ່? ຈາກນັ້ນຖາມນັກຮຽນວ່າ ຖ້າເຂົາເຈົ້າຮູ້ວ່າຕົວອັກສອນໃດຖືກນຳໃຊ້ເພື່ອຂຽນພະຍາງເຫຼົ່ານັ້ນ. ໃນຕອນນີ້ມີພຽງແຕ່ການອອກສຽງ ແລະ ຈະເວົ້າກ່ຽວກັບຕົວອັກສອນ. ເອົາ ພວກຫຼານ, ຄູຈະຖາມພວກຫຼານເດີ້. ຄຳສັບຄຳວ່າຝາແຝດ ມີຈັກພະຍາງ? ສອງ. ມີພະຍາງໃດແດ່? ຝາແລະແຝດ. ພະຍາງແຝດເດ້ ປະກອບມີຕົວອັກສອນໃດແດ່? ພະຍັນຊະນະ ຝ ແລະ ສຽງແອ. ໂອ້ ເກັ່ງຫຼາຍ. ອ້າວ ສຽງແອ ປະກອບມີຫຍັງແດ່? ສະຫຼະແອ ສະກົດ ດ. ເອົາແຮງເນາະ ສະຫຼະແອ ສະກົດ ດ. ເກັ່ງຫຼາຍ ພວກຫຼານເກັ່ງຫຼາຍ. ທ່ານໄດ້ສັງເກດເຫັນບໍ່ວ່າ ຄູບໍ່ໄດ້ຂຽນໃນຂັ້ນຕອນນີ້? ແມ່ນແລ້ວ, ເພື່ອໃຫ້ນັກຮຽນເຂົ້າໃຈວ່າຕົວອັກສອນໃດແມ່ນໄດ້ຖືກນຳໃຊ້ເພື່ອຂຽນຄຳສັບໃນຂັ້ນຕອນຕໍ່ໄປ. ໃນຂັ້ນຕອນນີ້, ເພື່ອກຽມຄວາມພ້ອມໃຫ້ນັກຮຽນຮູ້ຈັກຂຽນຄຳສັບໂດຍການປະສົມຕົວອັກສອນ, ເລີ່ມຕົ້ນດ້ວຍພະຍາງທີໜຶ່ງ, ຖາມນັກຮຽນວ່າ ພະຍັນຊະນະໃດມາກ່ອນ? ແລ້ວໃຫ້ນັກຮຽນໂຍນໃຫ້ຄູ, ຄູຮັບເອົາ ແລະ ຂຽນລົງໃສ່ກະດານ. ຈາກນັ້ນຖາມນັກຮຽນອີກວ່າ ຍັງມີສະຫຼະ ແລະ ວັນນະຍຸດໃດຕໍ່ມາ? ແລ້ວປະຕິບັດຄືກັນສຳລັບພະຍາງຕໍ່ມາ. ເອົາ ພວກຫຼານ, ເຮົາໄດ້ພະຍາງຝາແລ້ວເນາະ, ຍັງພະຍາງວ່າແຝດ. ພະຍາງແຝດມີຕົວອັກສອນໃດແດ່? ຝ ແລະ ສຽງແອ ແອເນາະ. ແມ່ຄູຈະນັບໜຶ່ງຮອດສາມແລ້ວໃຫ້ພວກຫຼານໂຍນພະຍັນຊະນະ ຝ ມາໃຫ້ນາຍຄູເດີ້. ໜຶ່ງ ສອງ ສາມ. ຂອບໃຈພວກຫຼານເດີ້. ເຮົາໄດ້ ຝ ແລ້ວ. ຍັງບາດນີ້? ສຽງແອ. ສຽງແອ ສຽງແອມີຕົວໃດແດ່? ສະຫຼະແອ ສະຫຼະແອ. ພວກຫຼານໂຍນໃຫ້ນາຍຄູ. ໂອ້ ຂອບໃຈ. ເຮົາຈະຂຽນໃສ່ທາງໃດ? ທາງໜ້າຫຼືທາງຫຼັງຂອງຕົວ ຝ? ທາງໜ້າເນາະ. ແລ້ວຍັງຕົວໃດ? ບາດນີ້ຍັງຕົວໃດ? ຕົວສະກົດ ດ. ສະກົດ ດ ເນາະ. ພວກຫຼານເກັ່ງຫຼາຍ. ເອົ້າ ອັນນີ້ອ່ານວ່າຈັ່ງໃດຫັ້ນ? ຝາແຝດ. ຝາແຝດ. ເອົາ ຝາແຝດນີ້ມາແລ້ວ. ຄວາມທ້າທາຍຂອງນັກຮຽນແມ່ນອາດຈະຂຽນບ່ອນຢູ່ຂອງພະຍັນຊະນະ ແລະ ສະຫຼະບໍ່ຖືກ. ແມ່ນແລ້ວ, ນີ້ແມ່ນເຫດຜົນທີ່ຄູເວົ້າກ່ຽວກັບບ່ອນໃດທີ່ເຮົາຄວນວາງພະຍັນຊະນະ ແລະ ສະຫຼະກ່ອນຂຽນໃສ່ກະດາດ. ໃນຂັ້ນຕອນສຸດທ້າຍນີ້ ແມ່ນເພື່ອສົ່ງເສີມໃຫ້ນັກຮຽນນຳໃຊ້ຄວາມຮູ້ກ່ຽວກັບຄຳສັບໃໝ່, ໃຫ້ນັກຮຽນສັງເກດເບິ່ງຄຳສັບທີ່ຂຽນອ້ອມຕົວຂອງເຂົາເຈົ້າ. ເຊັ່ນ, ເບິ່ງຈາກປຶ້ມແບບຮຽນ, ປຶ້ມນິທານທີ່ໃຊ້ໃນຫ້ອງຮຽນ, ໂປສເຕີໃນຫ້ອງຮຽນ ຫຼື ຢູ່ນອກຫ້ອງຮຽນເມື່ອກັບບ້ານ. ບາງຄຳສັບອາດຈະບໍ່ຄ່ອຍເຫັນ. ໃນກໍລະນີນີ້ແມ່ນໃຫ້ຄູສ້າງສື່ການຮຽນການສອນທີ່ມີຄຳສັບນັ້ນ ເພື່ອໃຫ້ນັກຮຽນຊອກໃນຫ້ອງຮຽນ. ຄູຖາມນັກຮຽນວ່າເຫັນຄຳສັບນີ້ຢູ່ບ່ອນໃດແດ່? ທ່ານສັງເກດເຫັນບໍ່ວ່າ ຄູຊຸກຍູ້ໃຫ້ນັກຮຽນສືບຕໍ່ຊອກຫາຄຳສັບທີ່ເຂົາເຈົ້າໄດ້ຮຽນຮູ້? ແມ່ນແລ້ວ, ພວກເຂົາຈະພູມໃຈທີ່ຈະກັບມາໂຮງຮຽນພ້ອມກັບຄຳສັບທີ່ເຂົາເຈົ້າພົບເຫັນ. ທ່ານຈະນຳໃຊ້ເຈັດຂັ້ນຕອນເຫຼົ່ານີ້ໃນບົດຮຽນວິຊາພາສາລາວຂອງທ່ານແນວໃດ? ປະໂຫຍກໃດ ຫຼື ຄຳສັບໃດທີ່ທ່ານຈະເລືອກ? ໃຫ້ຈື່ໄວ້ວ່າ ບົດສອນຢູ່ໃນປຶ້ມຄູ່ມືຄູ ໄດ້ໃຫ້ຄຳແນະນຳວ່າ ຂັ້ນຕອນໃດຈະນຳໃຊ້ເພື່ອເຮັດໃຫ້ງ່າຍສຳລັບທ່ານ ເມື່ອປະຕິບັດການສອນຂອງທ່ານ. ໃນພາກແນະນຳຂອງປຶ້ມຄູ່ມືຄູ, ທ່ານສາມາດຊອກຫາຄຳອະທິບາຍຂອງຂັ້ນຕອນຕ່າງໆ, ລວມທັງຮູບພາບປະກອບ. ເມື່ອທ່ານແນະນຳເຈັດຂັ້ນຕອນໃຫ້ນັກຮຽນແລ້ວ, ທ່ານສາມາດນຳໃຊ້ຂັ້ນຕອນເຫຼົ່ານີ້ກັບຄຳສັບໃໝ່ທີ່ໄດ້ຮຽນຮູ້. ທ່ານສາມາດນຳໃຊ້ເຈັດຂັ້ນຕອນເຫຼົ່ານີ້ເຂົ້າໃນບົດຮຽນຈາກວິຊາ ຫຼື ຈາກປຶ້ມນິທານໃດກໍໄດ້. ສະນັ້ນ, ທ່ານພ້ອມແລ້ວບໍ່ທີ່ຈະຝຶກຊ້ອມກັບນັກຮຽນຂອງທ່ານ? ໃນວິດີໂອນີ້ໄດ້ສະແດງໃຫ້ເຫັນວິທີການສອນເຈັດຂັ້ນຕອນ ທີ່ຈະຊ່ວຍໃຫ້ນັກຮຽນຮຽນຮູ້ສຽງ ແລະ ຂຽນຕົວອັກສອນ ຫຼື ຄຳສັບໃນພາສາລາວ. ຂັ້ນຕອນດັ່ງກ່າວເຮັດໃຫ້ການຮຽນຮູ້ມີຄວາມມ່ວນຊື່ນ ແລະ ຫ້າວຫັນ. ຄູສາມາດນຳໃຊ້ຂັ້ນຕອນຕ່າງໆເຂົ້າໃນການຮຽນການສອນ ປ.1. ໃຫ້ຈື່ໄວ້ວ່າ ການຮຽນຮູ້ຕ້ອງໃຊ້ເວລາ ແລະ ຂັ້ນຕອນເຫຼົ່ານີ້ສາມາດເຮັດໃຫ້ນັກຮຽນມີໂອກາດຮຽນຮູ້ໄດ້ຕະຫຼອດສົກຮຽນ. ຖ້າທ່ານພົບສິ່ງທ້າທາຍໃນການສອນວິຊາພາສາລາວຫ້ອງ ປ.1 ສາມາດເປີດເບິ່ງຊຸດອຸປະກອນຊ່ວຍເຫຼືອຄູ ໂມດູນ 12 ທີ່ທ່ານສາມາດຊອກເອົາໄດ້ທີ່ຫ້ອງການຜູ້ອຳນວຍການ ຫຼື ທາງຄັງປັນຍາລາວ. ສົນທະນາແລກປ່ຽນກັບຜູ້ເຮັດວຽກສຶກສານິເທດໃນເຂດຂອງທ່ານ, ຂໍຄວາມຊ່ວຍເຫຼືອຈາກເພື່ອນຮ່ວມງານ ຫຼື ຜູ້ອຳນວຍການຂອງທ່ານ. ທ່ານສາມາດແບ່ງປັນການປະຕິບັດໄດ້ດີທີ່ສຸດຂອງທ່ານໃນຮອບວຽນການຮຽນຮູ້ ຫຼື ກຸ່ມ WhatsApp.